ບາຍດີເດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າເດີ ຕອນເຊົ້າວັນເສົາເນາະ. ມື້ນີ້ນຳສະເໜີເມນູແກງເຫັດເນາະ ແກງເຫັດໃສ່ໜໍ່ໄມ້ ໜໍ່ໄມ້ບໍ່ຫຼາຍນະ ກໍເລີຍບໍ່ແມ່ນແກງໜໍ່ໄມ້ນະ ເຫັດຫຼາຍກວ່າ. ອັນນີ້ເຫັດລວມມິດເລີຍ ເຫັດຂາວ ເຫັດອັນນີ້ ເອີ້ນເຫັດຫຍັງກໍບໍ່ຮູ້ເລີຍ. ມີເຫັດຫູໜູພ້ອມ ແຊ່ໄວ້ແລ້ວ. ຄິດຢາກກິນແກງເຫັດ ແຕ່ມື້ວານໄປຕະຫຼາດເຈີໜໍ່ໄມ້ໜໍ່ໜຶ່ງ ກໍເລີຍເອົາມາພ້ອມ ມາແກງໃສ່ເຫັດ ຄືຊິແຊບວ່າ ເພາະວ່າວັນອາທິດທີ່ຜ່ານມາເຮົາແກງແລ້ວໜໍ່ໄມ້ ກໍຢາກແກງເຫັດ. ຕັດຕີນມັນກ່ອນເນາະ. ເຫັດລວມມິດນະ ຈັກເຫັດຫຍັງເຫັດຫຍັງ ບໍ່ຮູ້ຊື່ດອກ ແຕ່ວ່າມັກກິນ ເອົາມາແກງລວມກັນໃຫ້ແຊບ. ຕັດອັນນີ້ຕີນ ຢູ່ໃນກ່ອງນີ້ແຮ່ງຕັດງ່າຍແດ່ ຕັດເປັນສອງທ່ອນເນາະ ຖ້າຍາວໂພດກິນບໍ່ໄຫວ ເຮົາກໍຕັດເຄິ່ງ ແລ້ວກໍຕັດຕີນ. ໃສ່ລົງໄປເລີຍ. ປາດ ເກັບເຫັດຫຼາຍຂະໜາດ ເຕັມໝໍ້ແນ່ນອນ. ຍາວເກີນໄປ ບໍ່ໄຫວ. ມີເຫັດຫູໜູພ້ອມເນາະ ດຽວຊິໄປລ້າງ. ເຮົາມາລ້າງເນາະ ຜັກອີ່ຕູ່ ຜັກຂະແຍງ ເດັດຕຽມພ້ອມ ໃສ່ທັງຜັກຂະແຍງ ທັງຜັກອີ່ຕູ່ ແກງໃສ່ເຫັດ ແຊບອີ່ຫຼີ. ເສຍດາຍແຕ່ນ້ຳຢານາງ ແບບຢານາງສົດໆ ເຮົາມາປັ່ນເອງບໍ່ມີເນາະ ເຮົາຊື້ແບບເປັນນ້ຳມາ ຖົງ 10 ບາດ ບໍ່ຮູ້ວ່າຊິເຂັ້ມຂຸ້ນບໍ່. ເດັດເອົາຍອດອ່ອນໆມາ. ຜັກອີ່ຕູ່ກໍຫອມໆ ງາມຂະໜາດ. ລ້າງ ຜັກອີ່ຕູ່ຫອມ 5 ບາດ ກຳບັກໃຫຍ່ ຢູ່ກຸງເທບບໍ່ໄດ້ເດີ 5 ບາດ. ໂອ້ ລົ້ນໝໍ້ແນ່ໆ. ອັນນີ້ເຫັດຫູໜູນະ ເຮົາແຊ່ໄວ້ແຕ່ມື້ຄືນພຸ້ນລະ. ໃສ່ກະເຕີດີກວ່າ ບໍ່ໄຫວ. ເພາະວ່າລ້າງໃສ່ກະທານ ເຫັດຊິລົ້ນ ເພາະມັນເຕັມ ມີເຫັດຫອມພ້ອມ. ລວມກັນໄດ້ເລີຍນະ ເພາະວ່າເຮົາຊິແກງແບບໃສ່ພ້ອມກັນໄດ້ນະ ຜັກອີ່ຕູ່ ຜັກຂະແຍງ ຫົວເຫັດທີ່ສຸກໄວ້. ລ້າງໃຫ້ສະອາດ ຕ້ອງຫ່ວງເນາະ ເຫັດ ດຽວມັນຍຸບລົງ ແລ້ວກະເຫຼືອໜ້ອຍແລ້ວ ແຕ່ວ່າກະຫຼາຍຢູ່ເດີ ຊິກິນເບິດບໍ່? ຮຽບຮ້ອຍ ມີຜັກຕິ້ວເດ້ເນາະ ຄືຊິແຊບ ແບບໃສ່ຜັກຕິ້ວ ແຕ່ວ່າບໍ່ມີ. ນີ້ໜໍ່ໄມ້ຍອດໜຶ່ງກໍຫຼາຍເຕີບຢູ່ ຕົ້ມໄວ້ ຊື້ 10 ບາດໜຶ່ງໜໍ່ໄມ້ ມັນມີຢູ່ຍອດດຽວເນາະ ເຂົາເຈົ້າຊື້ໄປເບິດ ເລີຍປະມານຖ້ວຍນ້ອຍໜຶ່ງ ເຫັດຫຼາຍກວ່າ ກໍເລີຍວ່າແກງເຫັດ ຖ້າໜໍ່ໄມ້ຫຼາຍກວ່າເຫັດ ຕ້ອງແກງໜໍ່ໄມ້ ລ້າງກ່ອນ. ຕົ້ມຈືດຮຽບຮ້ອຍແລ້ວ ນີ້ໄປຄັງໜໍ່ໄມ້ຂອງເຮົາ. ກ່ອນເຮົາຊິໄປແກງ ເຮົາມາຕຳເຂົ້າເບືອກ່ອນເນາະ. ນີ້ເຂົ້າເບືອກັບບັກພິກ ເຂົ້າເບືອກໍຈາກເຂົ້າມາແຫຼະ ຊິໃສ່ຫຼາຍແດ່ຈັກໜ້ອຍນະ ເພາະວ່ານ້ຳຍານາງບໍ່ຂຽວ. ຊິເນັ້ນເຂົ້າເບືອ ຕຳ. ຫອມແດງກໍເບິດແລ້ວ ບໍ່ມີ ກໍເລີຍບໍ່ໃສ່ກໍໄດ້. ພິກກະຫຼຽງ ເຜັດເຜັດເດ້ ເບິ່ງສີຄືຊິບໍ່ເຜັດ ຈິງໂຄດຈະເຜັດ. ມື້ໃສ່ແກງໜໍ່ໄມ້ນີ້ ສີຈືດໆໜຶ່ງ ແທ້ໆ ເຜັດແຮງ. ນີ້ເຂົ້າເບືອເຮົາແຫຼກແລ້ວເນາະ ບັກພິກ ຊິເອົານ້ຳຍານາງມາເທລົງລະລາຍເຂົ້າເບືອ ແລ້ວກໍຄ່ອຍໄປເທໃສ່ໝໍ້ເນາະ. ຮຽບຮ້ອຍ ນ້ຳຍານາງ ບໍ່ຂຽວເລີຍ ເຂົາປັ່ນແບບນ້ຳໃສໆນີ້ ບໍ່ຄືເຮົາປັ່ນເອງເນາະ. ຖ້າເຮົາປັ່ນເອງນີ້ຂຽວງາມ ອັນນີ້ມັນຂຽວມືດໆ ຂຽວ ຈະຂຽວແບບໃດ. ກ່ອນແກງມາເບິ່ງເຂົ້າກ່ອນເນາະ ເຂົ້າເຮົາສຸກແລ້ວ ເຮົາໜຶ້ງໄວ້ ສຸກຮຽບຮ້ອຍ. ມາ ບັດນີ້ມາແກງໜໍ່ໄມ້ຕໍ່ ເປີດແກັສກ່ອນ. ເປີດໄຟ ເທນ້ຳເຂົ້າເບືອທີ່ເຮົາຕຳແລ້ວກັບໃສ່ນ້ຳຍານາງຮຽບຮ້ອຍເນາະ ເທລົງໄປເລີຍ. ບໍ່ຮູ້ວ່າຊິລົ້ນໝໍ້ບໍ່ ໃສ່ໝໍ້ນ້ອຍ. ນີ້ ລໍມັນພົດປຸງຮຽບຮ້ອຍແລ້ວຄ່ອຍເອົາໃສ່ເຫັດ ແລ້ວກະແລ້ວ ແກງເຮົາງ່າຍໆ. ນີ້ ຝາໄວ້ກ່ອນ. ນ້ຳມັນເລີ່ມຮ້ອນແລ້ວເນາະ ເຮົາຊິມາປຸງບັດນີ້. ອັນແລກກໍຄືເກືອເນາະ ໃສ່ເກືອໄປໜ້ອຍໜຶ່ງ. ໃສ່ເກືອແລ້ວ ໃສ່ນ້ຳປາແດກເນາະບັດນີ້. ໜຶ່ງຊ້ອນ ໃສ່ນ້ຳປາແດກສອງຊ້ອນພໍ ເພາະວ່າບໍ່ໃສ່ຫຼາຍກະຂິວ ເພາະວ່າມັນເປັນແກງເຫັດເນາະ. ຕາມດ້ວຍແປ້ງນົວ ໃສ່ແປ້ງນົວລົງໄປ ແລ້ວແຕ່ມັກເດີ້. ປຸງແລ້ວເຮົາກໍຊິໃສ່ເຫັດເນາະ ໃສ່ລົງໄປເລີຍ. ໃສ່ເຫັດແລ້ວເຕັມໝໍ້ເລີຍດີ ດຽວມັນກໍຍຸບລົງເນາະ ເຫຼືອນິດໜຶ່ງ. ສ່ວນຜັກອີ່ຕູ່ກັບຜັກຂະແຍງເຮົາແບ່ງໄວ້ເຄິ່ງໜຶ່ງເນາະ ເຮົາໃສ່ລວມກັບເຫັດອີກເຄິ່ງໜຶ່ງ. ປິດຝາມັນຮ້ອນກ່ອນ ດຽວຄ່ອຍມາເບິ່ງອີກຮອບໜຶ່ງ. ເຮົາລືມໃສ່ອັນນີ້ ອີ່ຫຍັງວະ ຕະໄຄກັບມະຂາມປຽກເນາະ ເພາະວ່າແກງເຫັດຕ້ອງໃສ່ນະ ຖ້າບໍ່ໃສ່ກິ່ນມັນ. ເລີ່ມຮ້ອນແລ້ວ ແກງເຫັດເຮົາຍຸບລົງກໍເຫຼືອເຄິ່ງໝໍ້ ບໍ່ລົ້ນໝໍ້ຄືຕອນແລກ. ນ້ຳກໍເລີ່ມຫຼາຍນີ້ ເຫັດ ນ້ຳເຫັດອອກມາ. ເຮົາຕ້ອງຊິມເບິ່ງອີກຮອບໜຶ່ງເນາະ ເພາະວ່າໃສ່ເຫັດລົງໄປຢ້ານມັນຈືດ ນ້ຳມັນຫຼາຍໆ. ນີ້ແກງເຫັດເຮົາ ຫາຕອນໃໝ່ບໍ່ເຫັນເລີຍ ເຫັດເຕັມເລີຍ ເປັນຕາແຊບຂະໜາດ. ຖ້າເຫັດມັນສຸກແລ້ວຄ່ອຍໃສ່ຜັກອີ່ຕູ່ກັບຜັກຂະແຍງທີ່ເຮົາຕຽມໄວ້ອີກເຄິ່ງໜຶ່ງເນາະ. ປິດໄວ້ກ່ອນ ລໍມັນພົດ ດຽວຊິມາໃສ່ຜັກອີ່ຕູ່ ຜັກຂະແຍງ ລໍອີກສັກຄູ່. ມາເບິ່ງແກງເຫັດເຮົາ ແທນ ປາດ ພົດບົວໆເລີຍ ຫອມ ຕົວນີ້ຫອມເລີຍ. ດຽວເຮົາຊິໃສ່ຜັກຂະແຍງກັບອັນຜັກອີ່ຕູ່ລົງໄປເນາະ. ນີ້ໃສ່ລົງໄປເລີຍ ເປັນຕາແຊບ. ໂອ້ ພົດແຮງຂະໜາດ ນ້ຳກໍຫຼາຍໆ ນ້ຳເຫັດອອກມາເຕັມໝໍ້. ຕອນແລກນ້ຳບໍ່ຫຼາຍ ນ້ຳຢານາງນິດດຽວ. ຕອນນີ້ເຕັມໝໍ້ເລີຍຈ້າ. ຫອມ. ວ້າວ ເປັນຕາແຊບ. ຍອດໃສ່ກະເບືອບັກຫຼາຍໆໜຶ່ງ ບໍ່ໜຽວຊ້ຳ ເພາະວ່ານ້ຳມັນຫຼາຍກວ່າ. ປາດ ແກງເຫັດເນົ່າເປັນຕາແຊບບໍ່? ຫອມຜັກຂະແຍງຂະໜາດ. ບັກບວບເລີຍ. ຫອມ. ຊິມເບິ່ງກ່ອນເນາະ ລົດຊາດຊິເປັນແນວໃດ. ແຊບ. ວ່າແລ້ວຕ້ອງເຜັດ. ເບິ່ງສີນີ້ບໍ່ເຜັດ ແຕ່ວ່າລົດຊາດມັນໂຄດເຜັດ. ໃສ່ພິກອັນນີ້ ພິກກະຫຼຽງ. ຫອມ. ເບິ່ງໃກ້ໆ ກົດອອກໆໆໆເລີຍ. ມາເດີ ກິນເຂົ້າເຊົ້ານຳກັນ ແຊບໆ. ຝາກເບິ່ງ ຝາກເປັນກຳລັງໃຈແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.